ສະບາຍດີເອື້ອຍແພັດ. ໂດຍ ສະບາຍດີ. ມື້ນີ້ມາສີດໄຂມັນໜ້າທ້ອງເນາະເອື້ອຍເນາະ. ໂດຍ. ເປັນຄັ້ງທີເທົ່າໃດແລ້ວເອື້ອຍ ມື້ເທື່ອນີ້? ຄັ້ງແລກ. ຄັ້ງແລກເລີຍ. ໂອ້ ແມ່ນແລ້ວເນາະ ຄັ້ງແລກເລີຍເນາະມື້ນີ້. ເປັນຈັ່ງໃດເອື້ອຍ ຮູ້ສຶກເຈັບຢູ່ບໍ່? ບໍ່ຮູ້ສຶກເຈັບ ເພາະວ່າໝໍເພິ່ນມືເບົາຫຼາຍ. ໂອ້ ໝໍເພິ່ນມືເບົາຫຼາຍ. ແມ່ນລະ ໝໍເພິ່ນຈະມືເບົາໃຫ້. ອັນເອື້ອຍສີດໄປແລ້ວ ຮູ້ສຶກວ່າ ຫຼັງຈາກຕົວຢາເຂົ້າ ຮູ້ສຶກວ່າມັນຕຶງ ຮູ້ສຶກວ່າມີການລະຄາຍເຄືອງຫຍັງບໍ່? ກໍທຳມະດາເນາະ ແບບວ່າ ມັນບໍ່ໄດ້ມີການລະຄາຍເຄືອງຫຍັງແມ່ນບໍ່? ມັນບໍ່ມີການແບບຮູ້ສຶກເຈັບຫຍັງເນາະ? ບໍ່ຮູ້ສຶກເຈັບຫຍັງເລີຍ. ຕົວນີ້ກະໄດ້ຈາກຄຳແນະນຳຂອງເອື້ອຍຝົນແມ່ນບໍ່? ຄຳແນະນຳຈາກໝູ່ ວ່າເຫັນເພິ່ນຫັ້ນນະ ເບິ່ງເຄື່ອງກໍໄດ້ກະງາມ ໜ້າທ້ອງຍັງບໍ່ມີ ແຕ່ກີ້ໜ້າທ້ອງເພິ່ນຫຼາຍເດ້ ກໍເລີຍຖາມເພິ່ນນະ. ອໍ ກໍໄດ້ມາ. ແມ່ນແລ້ວ ເພາະເອື້ອຍຝົນເພິ່ນກໍມາເຮັດແມ່ນສອງຄັ້ງແລ້ວ ເອື້ອຍຝົນເນາະ. ເຮັດກະວ່າ ເພິ່ນກໍວ່າ ໂອ້ ເພິ່ນກໍມາຍ້ອງໄດ້ວ່າ ໂອ້ ມັນດີເນາະ ວ່າຊີ້ນະ ມັນລົງຫຼາຍ. ເຮົາກໍ ເພາະວ່າເຮົາເຮັດແລ້ວກໍວ່າແທກໃຫ້ເອື້ອຍເພິ່ນ. ອັນນີ້ກໍມີການປ່ຽນແປງ. ມັນໃຫຍ່ກວ່ານົມວ່າຊັ້ນ. ແມ່ນ. ຢາກມາສີດໃຫ້ມັນລົງແດ່ ເພາະວ່າໝັ້ນໃຈນະ ມັນເຄື່ອງເດັກກໍງາມ. ອໍ ໂດຍຫຼັງຈາກທີ່ວ່າໝໍເພິ່ນສີດແລ້ວ ເຮົາຈະຂໍລົບກວນໃຫ້ເອື້ອຍຫັ້ນມາເຄື່ອນໄຫວໃຫ້ເບິ່ງເນາະ ເພາະວ່າໃຜໆຫຼາຍຄົນກໍຢາກຮູ້ເນາະ ຫຼັງຈາກສີດໄປແລ້ວ ຈະມີການຟັກຟື້ນຫຍັງບໍ່ ຕົວນີ້ສີດໄປແລ້ວກໍ ເຮົາຈະຍ່າງເຄື່ອນໄຫວເຄື່ອນນີ້ຫຍັງໄດ້ບໍ່ ຕົວນີ້ບາງຄົນກໍຢາກຮູ້ເນາະ. ແຕ່ເຮົາຈະລົບກວນໃຫ້ເອື້ອຍນີ້ລົງມາເນາະ ຫຼັງຈາກທີ່ວ່າສີດແລ້ວ ຫຼັງຈາກໝໍເພິ່ນຂ້າເຊື້ອແລ້ວ ໃຫ້ເອື້ອຍລົງມາເນາະ. ດຽວລົງມາຍ່າງເຮົາເບິ່ງໃຫ້ໃຜໆຫຼາຍໆຄົນ ເພື່ອວ່າ ເຂົາເອີ້ນວ່າກະຈ່າງ ໄຂຄວາມກະຈ່າງເນາະ ໃຫ້ກັບໃຜໆຫຼາຍຄົນທີ່ວ່າ ສີດໄປແລ້ວເຮົາຕ້ອງມີການຟັກຟື້ນ ເຮົາຕ້ອງມີການມີເວລາໃຫ້ກັບຕົວເອງ ຈະໄດ້ນອນຕິດຕຽງຢູ່ຫັ້ນປະມານ 2 ຊົ່ວໂມງບໍ່. ຕົວນີ້ຫຼັງຈາກສີດແລ້ວ ຄືເຮົາຕ້ອງ ເຮົາຍ່າງເຄື່ອນໄຫວ ໃຊ້ຊີວິດປົກກະຕິໄດ້ເລີຍເນາະ. ດຽວຈະຈັກໜ້ອຍເນາະ ຈັກໜ້ອຍເອື້ອຍເພິ່ນລົງມາ ຈັກໜ້ອຍ ເຕ້ໄດ້ເອົານີ້ ເອົານີ້ອອກເອື້ອຍເພິ່ນ. ດຽວລົບກວນເອື້ອຍລົງມາໄດ້ເລີຍເນາະ ລົງມາ ລົງມາ ລອງເຄື່ອນໄຫວເຄື່ອນເໜັງໃຫ້ເພິ່ນເບິ່ງເນາະ. ຫຼັງຈາກທີ່ເອື້ອຍເພິ່ນສີດລົງມາແລ້ວ ເພິ່ນກໍເຄື່ອນໄຫວໄດ້ປົກກະຕິ ຍ່າງເຮັດຫຍັງໄດ້ປົກກະຕິເລີຍ. ປົກກະຕິເນາະ ສະບາຍວ່າຊັ້ນ. ບໍ່ໄດ້ຄາຍເຄືອງຫຍັງບໍ່ເອື້ອຍ? ບໍ່ ບໍ່ ບໍ່ມີການລະຄາຍເຄືອງຫຍັງເນາະ. ໂດຍ ຂອບໃຈເດີ ຂອບໃຈເອື້ອຍແພັດ ແລ້ວກໍເອື້ອຍຝົນເນາະ. ໂດຍ ຂອບໃຈເດີ ເດີ. ໂດຍ ມານັ່ງໃຫ້ກຳລັງໃຈໝູ່. ໂດຍ ຂອບໃຈເອື້ອຍ. ໂດຍ.